ອິນຊີສັງວອນ ມະຫາບໍພິດ ຢ່າງໃດ ພິກຂຸຊື່ວ່າເປັນຜູ້ຄຸ້ມຄອງທະວານໃນອິນຊີທັງຫຼາຍ? ມະຫາບໍພິດ ພິກຂຸໃນທຳວິໄນນີ້ ເຫັນຮູບດ້ວຍຈັກຂຸແລ້ວ ບໍ່ຖືນິມິດ ບໍ່ຖືອະນຸພະຍັນຊະນະ, ທ່ານຍ່ອມປະຕິບັດເພື່ອສຳລວມຈັກຂຸສີ່ທີ ເມື່ອບໍ່ສຳລວມແລ້ວ ຈະເປັນເຫດໃຫ້ອະກຸສົນທຳອັນລາມົກ ຄືອະພິດຊາ ແລະ ໂທມະນັດຄອບງຳນັ້ນ ຊື່ວ່າຮັກສາຈັກຂຸສີ່, ຊື່ວ່າເຖິງຄວາມສຳລວມໃນຈັກຂຸສີ່. ພິກຂຸຟັງສຽງດ້ວຍໂສຕະ, ດົມກິ່ນດ້ວຍຄານະ, ຊີມລົດດ້ວຍຊິວຫາ, ຖືກຕ້ອງໂຜດຖະພະດ້ວຍກາຍ, ຮູ້ແຈ້ງທຳມາລົມດ້ວຍໃຈແລ້ວ, ບໍ່ຖືນິມິດ, ບໍ່ຖືອະນຸພະຍັນຊະນະ, ທ່ານຍ່ອມປະຕິບັດເພື່ອສຳລວມມະນິນຊີ ທີ່ເມື່ອບໍ່ສຳລວມແລ້ວ ຈະເປັນເຫດໃຫ້ອະກຸສົນທຳອັນລາມົກ ຄືອະພິດຊາ ແລ້ວໂທມະນັດຄອບງຳນັ້ນ ຊື່ວ່າຮັກສາມະນິນຊີ, ຊື່ວ່າເຖິງຄວາມສຳລວມໃນມະນິນຊີ. ພິກຂຸປະກອບດ້ວຍອິນຊີສັງວອນອັນເປັນອະລິຍະເຊັ່ນນີ້ ຍ່ອມໄດ້ສະເຫວີຍສຸກອັນບໍ່ປົນດ້ວຍກິເລດໃນພາຍໃນ. ມະຫາບໍພິດ ພິກຂຸຊື່ວ່າເປັນຜູ້ຄຸ້ມຄອງທະວານໃນອິນຊີທັງຫຼາຍ ດ້ວຍປະການດັ່ງກ່າວນີ້ແລ. ມະຫາບໍພິດ ພິກຂຸໃນທຳວິໄນນີ້ ຍ່ອມທຳຄວາມຮູ້ສຶກຕົວໃນການກ້າວ, ໃນການຖອຍ, ໃນການແລ, ໃນການຫຼຽວ, ໃນການຄູ້ເຂົ້າ, ໃນການຢຽດອອກ, ໃນການຊົງສັງຄະຕິບາດ ແລະ ຈີວອນ, ໃນການສັນ, ໃນການດື່ມ, ໃນການຄ້ຽວ, ໃນການຊີມ, ໃນການຖ່າຍອຸດຈາລະປັດສະວະ, ຍ່ອມທຳຄວາມຮູ້ສຶກຕົວໃນການເດີນ, ການຢືນ, ການນັ່ງ, ການຫຼັບ, ການຕື່ນ, ການເວົ້າ, ການນິ່ງ. ມະຫາບໍພິດ ພິກຂຸຊື່ວ່າເປັນຜູ້ປະກອບດ້ວຍສະຕິສຳປະຊັນຍະ ດ້ວຍປະການດັ່ງກ່າວມານີ້ແລ. ມະຫາບໍພິດ ຢ່າງໃດ ພິກຂຸຊື່ວ່າເປັນຜູ້ສັນໂດດ? ມະຫາບໍພິດ ພິກຂຸໃນທຳວິໄນນີ້ ເປັນຜູ້ສັນໂດດດ້ວຍຈີວອນເປັນເຄື່ອງບໍລິຫານກາຍ, ດ້ວຍບິນທະບາດເປັນເຄື່ອງບໍລິຫານທ້ອງ. ທ່ານໄປທາງທິສາພາກໃດໆ ກໍຖືໄປດ້ວຍເອງ. ມະຫາບໍພິດ ນົກມີປີກຈະບິນໄປທາງທິດສາພາກໃດໆ ກໍມີແຕ່ປີກຂອງຕົວເອງເປັນພາລະໃນການບິນໄປສັນໃດ, ພິກຂຸກໍສັນນັ້ນແລ. ເປັນຜູ້ສັນໂດດດ້ວຍຈີວອນເປັນເຄື່ອງບໍລິຫານກາຍ, ດ້ວຍບິນທະບາດເປັນເຄື່ອງບໍລິຫານທ້ອງ. ທ່ານຈະໄປທາງທິດສາພາກໃດໆ ກໍຖືໄປໄດ້ເອງ. ມະຫາບໍພິດ ພິກຂຸຊື່ວ່າເປັນຜູ້ສັນໂດດດ້ວຍປະການດັ່ງກ່າວມານີ້ແລ. ພິກຂຸນັ້ນປະກອບດ້ວຍສິນຂັນ, ອິນຊີສັງວອນ, ສະຕິສຳປະຊັນຍະ, ແລະ ສັນໂດດ ອັນເປັນອະລິຍະເຊັ່ນນີ້ແລ້ວ, ຍ່ອມເສບເສນາສະນະອັນສະຫງັດ ຄືປ່າ, ເຫງົ້າໄມ້, ພູເຂົາ, ຫ້ອມພູ, ຖ້ຳ, ປ່າຊ້າ, ປ່າຮົກ, ປ່າແຈ້ງ, ກອງເຟືອງ. ໃນການພາຍຫຼັງ ພັດຕາຫານ, ທ່ານກັບມາຈາກບິນທະບາດແລ້ວ, ນັ່ງຂັດສະມາທິ ຕັ້ງກາຍທ່ຽງ, ດຳລົງສະຕິສະເພາະໜ້າ, ທ່ານລະຄວາມເພັ່ງເລັງໃນໂລກ, ມີໃຈປາສະຈາກຄວາມເພັ່ງເລັງຢູ່, ຍ່ອມສຳຮັດຈິດໃຫ້ບໍລິສຸດຈາກຄວາມເພັ່ງເລັງໄດ້, ລະຄວາມປະທຸຮ້າຍ ຄືພະຍາບາດ, ບໍ່ຄິດພະຍາບາດ, ມີຄວາມກະລຸນາຫວັງປະໂຫຍດແກ່ສັດທັງປວງຢູ່, ຍ່ອມຊຳລະຈິດໃຫ້ບໍລິສຸດຈາກຄວາມປະທຸຮ້າຍ ຄືພະຍາບາດໄດ້, ລະ ຖີນະມິດທະແລ້ວ ເປັນຜູ້ປາສະຈາກຖີນະມິດທະ, ມີຄວາມກຳນົດໝາຍຢູ່ທີ່ແສງສະຫວ່າງ, ມີສະຕິສຳປະຊັນຍະຢູ່, ຍ່ອມຊຳລະຈິດໃຫ້ບໍລິສຸດຈາກຖີນະມິດທະໄດ້ ແລະ ອຸດທັດຈະກຸກກຸດຈະແລ້ວ ເປັນຜູ້ບໍ່ຟຸ້ງຊ່ານ, ມີຈິດສະຫງົບຢູ່ນະພາຍໃນ, ຍ່ອມຊຳລະຈິດໃຫ້ບໍລິສຸດຈາກອຸດທັດຈະກຸກກຸດຈະໄດ້, ລະວິກິດກິດສາແລ້ວ ເປັນຜູ້ຂ້າມວິຈິກິດສາ, ບໍ່ມີຄວາມສົງໄສໃນກຸສົນທຳທັງຫຼາຍຢູ່, ຍ່ອມຊຳລະຈິດໃຫ້ບໍລິສຸດຈາກວິຈິກິດສາໄດ້. ມະຫາບໍພິດ, ປຽບເໝືອນບຸລຸດຈະເພິ່ງກູ້ໜີ້ໄປປະກອບການງານ, ການງານຂອງເຂົາຈະເພິ່ງສຳເລັດຜົນ, ເຂົາຈະເພິ່ງໃຊ້ໜີ້ທີ່ເປັນຕົ້ນທຶນເດີມໃຫ້ໝົດ ແລະ ຊັບທີ່ເປັນກຳໄລຂອງເຂົາຈະເພິ່ງມີເຫຼືອຢູ່ສຳລັບລ້ຽງພັນລະຍາ. ເຂົາເພິ່ງມີຄວາມຄິດຢ່າງນີ້ວ່າ, ເມື່ອກ່ອນເຮົາກູ້ໜີ້ໄປປະກອບການງານ, ບັດນີ້ການງານຂອງເຮົາກໍສຳເລັດຜົນແລ້ວ. ເຮົາໄດ້ໃຊ້ໜີ້ເປັນຕົ້ນທຶນເດີມໃຫ້ໝົດແລ້ວ ແລະ ຊັບທີ່ເປັນກຳໄລຂອງເຮົາຍັງມີເຫຼືອຢູ່ສຳລັບລ້ຽງພັນລະຍາດັ່ງນີ້. ເຂົາຈະເພິ່ງໄດ້ຄວາມປາໂມດເຖິງຄວາມໂສມະນັດ, ມີຄວາມບໍ່ມີໜີ້ນັ້ນເປັນເຫດສັນໃດ? ມະຫາບໍພິດ, ປຽບເໝືອນບຸລຸດຈະເພິ່ງເປັນຜູ້ມີອາພາດເຖິງຄວາມລຳບາກເຈັບໜັກ, ບໍລິໂພກອາຫານບໍ່ໄດ້ ແລະ ບໍ່ມີກຳລັງກາຍ. ສະໄໝຕໍ່ມາເຂົາເພິ່ງຫາຍຈາກອາພາດນັ້ນ, ບໍລິໂພກອາຫານໄດ້ ແລະ ມີກຳລັງກາຍ. ເຂົາຈະເພິ່ງຄິດຢ່າງນີ້ວ່າ, ເມື່ອກ່ອນເຮົາເປັນຜູ້ມີອາພາດເຖິງຄວາມລຳບາກເຈັບໜັກ, ບໍລິໂພກອາຫານບໍ່ໄດ້ ແລະ ບໍ່ມີກຳລັງກາຍ. ບັດນີ້ເຮົາຫາຍຈາກອາພາດນັ້ນແລ້ວ, ບໍລິໂພກອາຫານໄດ້ ແລະ ມີກຳລັງກາຍດັ່ງນີ້. ເຂົາຈະເພິ່ງໄດ້ຄວາມປາໂມດເຖິງຄວາມໂສມະນັດ, ມີຄວາມບໍ່ມີໂລກນັ້ນເປັນເຫດສັນໃດ? ມະຫາບໍພິດ, ປຽບເໝືອນບຸລຸດຈະເພິ່ງຖືກຈຳຢູ່ໃນເຮືອນຈຳ, ສະໄໝຕໍ່ມາເຂົາເພິ່ງພົ້ນຈາກເຮືອນຈຳນັ້ນໂດຍສະຫວັດດີ, ບໍ່ມີໄພ, ບໍ່ຕ້ອງເສຍຊັບອັນໃດເລີຍ. ເຂົາເພິ່ງຄິດຢ່າງນີ້ວ່າ, ເມື່ອກ່ອນເຮົາຖືກຈ່ອງຈຳຢູ່ໃນເຮືອນຈຳ, ບັດນີ້ເຮົາພົ້ນຈາກເຮືອນຈຳໂດຍສະຫວັດດີ, ບໍ່ມີໄພແລ້ວ ແລະ ເຮົາບໍ່ຕ້ອງເສຍຊັບອັນໃດເລີຍ. ດັ່ງນີ້ ເຂົາເພິ່ງໄດ້ຄວາມປາໂມດ ເຖິງຄວາມໂສມະນັດ ມີການພົ້ນຈາກເຮືອນຈຳນັ້ນເປັນເຫດສັນໃດ? ນີ້ ເປັນອິນຊີສັງວອນ ຢູ່ໃນຄູ່ມືພະວິໄນ ເພື່ອຄວາມງາມພ້ອມຂອງສະມະນະ ຕອນທີ 1.